ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ມື້ນີ້ບ່າວເຕ້ຊິພາມາລ້າງອ່າງເນາະ, ລ້າງອ່າງເພື່ອທີ່ຈະເອົາກົບ ພໍ່ພັນແມ່ພັນກົບມາປ່ອຍລົງເນາະ ເພື່ອໃຫ້ປະສົມພັນ ແລະ ເອົາລູກນ້ອຍເນາະ ລູກອອດ. ອ່າງໂຕນີ້ກໍເປັນອ່າງປາດຸກເນາະທຸກຄົນເນາະ, ອ່າງປາດຸກທີ່ບ່າວເຕ້ໄດ້ລ້ຽງເນາະ, ໄດ້ລ້ຽງປີປາຍແລ້ວເນາະ, ເພາະວ່າປາອັນນີ້ກໍດົນເຕີບລະ ເຮັດໃຫ້ໄຄນ້ຳຂຶ້ນເນາະ ຈົນເປັນສີຂຽວ ຂຽວອຳລຳເລີຍນະທຸກຄົນເນາະ ພີ່ນ້ອງເນາະ. ບ່າວເຕ້ກໍຖູໆໆ ຂັດອອກ ເພື່ອວ່າ ເພາະວ່າຫຍັງ? ເພາະວ່າເພື່ອໃຫ້ຂີ້ຕະໄຄນ້ຳນີ້ອອກເນາະ, ເພາະວ່າຢ້ານເປັນອັນຕະລາຍຕໍ່ລູກກົບນ້ອຍເນາະ. ຫຼັງຈາກລ້າງອອກນີ້ກໍຈະເອົາປູນຂາວມາໂຮຍ ແລ້ວກໍຕາກແດດໄວ້ເນາະ ຈັກ 1 ຊົ່ວໂມງ. ອັນນີ້ບ່າວເຕ້ລ້າງກໍລ້າງຕອນຄ່ຳເນາະ ຕອນ 4 ໂມງ 5 ໂມງອະ. ຈັກຊິແຫ້ງທັນຫຼືບໍ່ເນາະທຸກຄົນ. ໂຕນີ້ແມ່ນບ່າວເຕ້ມາປ່ອຍອອກເນາະ ມາລ້າງອີກມື້ທີສອງເນາະ ພີ່ນ້ອງເນາະ. ເພາະວ່າຫຍັງ? ເພາະວ່າມື້ວານນີ້ບ່າວເຕ້ປ່ອຍນ້ຳອອກບໍ່ເບິດເນາະ ບໍ່ແຫ້ງ ມັນແຫ້ງບໍ່ທັນນະ ມັນມືດເນາະ. ອັນນີ້ເປັນລູກຊາຍເນາະ ເພິ່ນ ລູກຊາຍບ່າວເຕ້ເດີ ເພິ່ນຊື່ຟິວເຕີເນາະ ນຸ່ງເສື້ອແດງການນີ້. ເພິ່ນກໍຢາກລ້າງ ເພິ່ນກໍຢາກຊ່ອຍ ແຕ່ວ່າບໍ່ໃຫ້ເພິ່ນເຮັດເນາະ ມັນຊິເປື້ອນເນາະ. ເພິ່ນກໍຢາກລ້າງຢາກຊ່ອຍນຳເນາະ ເພາະວ່າຢ້ານເພິ່ນເປື້ອນແດ່. ປົກກະຕິແລ້ວບ່າວເຕ້ຈະບໍ່ໄດ້ເອົາໂທລະສັບໃຫ້ລູກຫຼິ້ນເນາະ. ອັນນີ້ໃຫ້ເພິ່ນຫຼິ້ນ ຊ່ວງໄລຍະເວລາທີ່ບ່າວເຕ້ລ້າງອ່າງແລ້ວເນາະ ເພາະວ່າບໍ່ຄ່ອຍເອົາໂທລະສັບໃຫ້ລູກຫຼິ້ນປານໃດເນາະ ເພາະວ່າມັນຈະ ຖ້າເຮົາຫ້າມໄດ້ກະ ເຮົາກະຫ້າມເນາະ ພີ່ນ້ອງເນາະ. ຫ້າມໄດ້ກະຫ້າມເນາະ ນ້ອຍໆສ່ຳນີ້ ອາຍຸ 2-3 ປີນີ້ແມ່ນບໍ່ໃຫ້ຫຼິ້ນໃນໂທລະສັບນະ. ເພາະວ່າຫຍັງ? ເພາະວ່າມັນເປັນຜົນເສຍຫຼາຍຢ່າງເນາະ. ແລ້ວເຕ້ກໍລ້າງໆ ກັບມາຖູອີກເນາະ ເພາະວ່າຂີ້ໄຄນ້ຳມັນຂຽວ ມັນຕິດທົນນານນະ ມັນຕິດທົນແຮງ ຊຶ່ງໄດ້ຖູອີ່ຫຼີນະ ຖູແຮງ. ລ້າງແລ້ວຈະເອົາປູນຂາວມາຂ້າເຊື້ອ. ຄລິບນີ້ບ່າວເຕ້ຈະເຮັດພາບໄວເນາະ ພີ່ນ້ອງເນາະ ເພື່ອຕັດພາບໄປໃຫ້ໄວໆເນາະ. ຕອນລ້າງນີ້ມັນກໍຕັນທໍ່ເນາະ ເພາະວ່າທໍ່ລະບາຍນ້ຳກໍບໍ່ໄດ້ເຮັດໃຫຍ່ເນາະ ເຮັດນ້ອຍໆ. ຂີ້ໄຄນ້ຳລົງ ເພິ່ນກໍຢາກຫຼິ້ນເນາະ ເພິ່ນກໍຢາກສີດ ກໍຈັບມາສີດຫຼິ້ນເນາະ. ຕອນນີ້ກໍແຫ້ງໝົດແລ້ວ ບ່າວເຕ້ກໍທຳການເອົາປູນຂາວມາໂຮຍໆໆໆໃສ່ ເພື່ອຂ້າເຊື້ອໃນອ່າງເນາະ. ຕອນນີ້ບ່າວເຕ້ກໍບໍ່ໄດ້ໃສ່ຜ້າອັດປາກ ບໍ່ໄດ້ໃສ່ແມສເນາະ ຫາຍໃຈຈົນບໍ່ໄດ້. ຫຼັງຈາກນັ້ນເນາະ ບ່າວເຕ້ກໍປະອ່າງຈົນຮອດ 1 ຊົ່ວໂມງເນາະ ຕາກແດດໄວ້ ກໍມາທຳການລ້າງ ມາທຳການຖູອີກເທື່ອໜຶ່ງເນາະ ເພາະວ່າເອົາປູນຂາວອອກໃຫ້ເບິດເນາະ ພີ່ນ້ອງເນາະ. ເພາະວ່າຖ້າເຮົາລ້າງບໍ່ສະອາດນີ້ນະ ເວລາກົບໄຂ່ອອກມາ ກໍມັນຈະເປັນອັນຕະລາຍຕໍ່ກົບນ້ອຍ ຈະເປັນອັນຕະລາຍຕໍ່ໄຂ່ຕໍ່ລູກເນາະ ເຮັດໃຫ້ກົບນີ້ບໍ່ເກີດເນາະທຸກຄົນ. ປະຕິກໍຖູໆໆໆ ລ້າງອອກອີກເທື່ອໜຶ່ງເນາະ ບໍ່ງ່າຍເນາະ ພີ່ນ້ອງເນາະ ພີ່ນ້ອງເນາະ. ໄດ້ເປີດນ້ຳໃສ່ ນ້ຳກໍໄຫຼຊ້າໆ ໄຫຼອອກຈາກອ່າງເນາະ ເພາະວ່າທໍ່ມັນນ້ອຍໆນະ ມັນບໍ່ໄດ້ຈົງທໍ່ໃຫຍ່. ຕອນນີ້ນ້ຳກໍແຫ້ງໝົດແລ້ວເນາະ ແຕ່ວ່າເຮົາສັງເກດເຫັນເນາະ ສີຂາວໆນີ້ແມ່ນປູນເນາະ ເມັດປູນ ບ່າວເຕ້ຕ້ອງໄດ້ເອົາອອກໃຫ້ເບິດເນາະ. ຕອນທີ່ບ່າວເຕ້ເກັບອອກເປັນເມັດເປັນເມັດນີ້ ບ່າວເຕ້ຈະບໍ່ໄດ້ຖ່າຍໃຫ້ເບິ່ງເນາະ ບ່າວເຕ້ຈະຖ່າຍເບິ່ງໃຫ້ເຫັນສະເພາະຕອນນີ້. ອັນນີ້ແມ່ນພໍ່ພັນກົບເນາະພີ່ນ້ອງເນາະ ສີ່ໂຕເນາະ ສີ່ຄູ່ ເພາະວ່າບ່າວເຕ້ແຍກຜູ້ແຍກແມ່ອອກແລ້ວ ກ່ອນທີ່ຈະມາປ່ອຍໃສ່ກັນ ເພື່ອໃຫ້ເພິ່ນປະສົມພັນກັນເນາະ ແລ້ວກະໃຫ້ມີລູກອອກມາເປັນກົບນ້ອຍ. ກົບນີ້ແມ່ນເພິ່ນຂາຍຄູ່ໜຶ່ງ 70,000 70,000 ນະພີ່ນ້ອງເນາະ. ບ່າວເຕ້ຊື້ມາແຕ່ທ່າແຂກເນາະ. ອັນນີ້ແມ່ນບ່າວເຕ້ຕັດພາບມາອີກມື້ໜຶ່ງເນາະ ເພາະວ່າບ່າວເຕ້ປ່ອຍໃສ່ອ່າງ ລ້າງອ່າງມາຫຍັງຮຽບຮ້ອຍແລ້ວ ບ່າວເຕ້ຈະຕັດພາບມາເນາະ. ຕອນນີ້ແມ່ນບ່າວເຕ້ປ່ອຍແລ້ວ ດຽວບ່າວເຕ້ຊິໃຫ້ເບິ່ງກົບເນາະ. ອັນນີ້ແມ່ນພໍ່ພັນເພິ່ນເນາະ ແມ່ພັນເພິ່ນຈະຂີ້ອາຍແດ່ໜ້ອຍໜຶ່ງເນາະ ກົບເນາະ. ກົບພັນນີ້ເພິ່ນຈະຂີ້ອາຍ ແຕ່ວ່າເພິ່ນຮູ້ເດ້ ເພິ່ນເຊື່ອງ. ເວລາເພິ່ນເຂົ້າໃນນີ້ແລ້ວ ເວລາເຮົາໄງ່ອັນນີ້ຂຶ້ນ ເພິ່ນຈະບໍ່ດອງໄປໃສນີ້ ເພິ່ນຈະໝູບຢູ່ແບບນີ້ແຫຼະ ອັນນີ້. ເວລາເຮົາຈັບເພິ່ນ ເຮົາຕ້ອງຫົວ ເພິ່ນກໍຈະມຸດໆໆໆລົງ. ກໍລໍຟັງເບິ່ງເນາະພີ່ນ້ອງເນາະ ວ່າຊິເປັນແນວໃດ ເພາະວ່າບ່າວເຕ້ກໍບໍ່ເຄີຍລ້ຽງກົບມາກ່ອນ. ຟັງເບິ່ງວ່າເພິ່ນຊິມີລູກອອດ ເພິ່ນຊິມີລູກຮວກໃຫ້ບ່າວເຕ້ໄດ້ລ້ຽງບໍ່ເນາະ ເພາະວ່າບ່າວເຕ້ກໍບໍ່ເຄີຍມີປະສົບການທາງດ້ານການລ້ຽງກົບມາກ່ອນເນາະ. ກໍລອງຕິດຕາມຊົມໄປນຳກັນເນາະ ພໍ່ແມ່ພີ່ນ້ອງ ວ່າມັນຊິມີລູກກົບອອກບໍ່ເນາະ ເກີດມາແລ້ວມັນຊິຕາຍ ຫຼືມັນຊິຍັງບໍ່. ກໍຝາກພໍ່ແມ່ພີ່ນ້ອງຕຳໜິຕິຊົມມາໄດ້ເນາະ ມີຄຳແນະນຳແນວໃດກໍແນະນຳບ່າວເຕ້ມາເນາະ ໃນການລ້ຽງກົບ. ຄັ້ງທຳອິດຂອງບ່າວເຕ້ກໍຝາກທຸກຄົນ ພີ່ນ້ອງກົດໄລກົດແຊເນາະ ເພື່ອເປັນກຳລັງໃຈໃຫ້ຊ່ອງບ່າວເຕ້ແສງພະຈັນແດ່ເດີ. ຜິດພາດປະການໃດກໍຂໍໂທດຂໍອະໄພມາຍັງ ນະ ທີ່ນີ້ແດ່ເດີ. ຈະຂໍຈົບຄລິບພຽງເທົ່ານີ້ເນາະພີ່ນ້ອງເນາະ.